ມາຂອງທາງເພິ່ນ ຄອບຄົວທາງ ໄປບ້ານນີ້ແຫຼະ. ລອງ ອ້າຍກໍໄປສູ່ເມຍໝົດ. ລອງເລົ່າເຫດການທີ່ເກີດຂຶ້ນເນາະ ເດີ ຂໍອະນຸຍາດໄດ້ເດີ ມີໄມກ່ອນ ເນາະ ລອງເລົ່າສູ່ຟັງເບິ່ງດ້ວຍ. ກໍໄປ ອ້າຍເພິ່ນກໍໄປສູ່ເມຍ ມີຜູ້ນັ້ນດູແລ ແລ້ວກໍບ່າວນີ້ແຫຼະເປັນຜູ້ດູແລ ກໍເຮັດເຮືອນ ກໍຈົນມັນຢາກລົ້ມແລ້ວ ແຕ່ແມ່ ເພິ່ນ ເອົາ ຫັນມາພີ້ໄປຍັງອ້າຍບໍ່ ເດີ ເດີ ສີຍ້ອນແສງນະ ນີ້ໆໆ ໂອ້ຍເນາະ ຍ້ອນແສງພີ່ນ້ອງເອີຍ ນີ້ໆ ມ້າງກໍເຮັດໃໝ່ໃຫ້ ກໍດັນ ປານບ່າວກໍບໍ່ມີທຶນບໍ່ມີຮອນເຮັດໃຫ້ ກໍເປັນໄປແນວນີ້ແຫຼະ. ເຮືອນຊານມັນກໍໄດ້ເປັນແບບນີ້ເນາະ. ກໍເປັນໄປແບບນີ້ແຫຼະ 2 ປີແລ້ວ. ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ຫຼືວ່າຊິເປັນພີ່ນ້ອງທາງຝັ່ງໄທເນາະ ຝັ່ງລາວ ທາງຕ່າງປະເທດ ພີ່ນ້ອງເນາະ ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວ ພີ່ນ້ອງເນາະ. ມາມື້ນັ້ນພີ່ນ້ອງເນາະ ທາງບ່າວສາລີລືມຊື່ບ້ານເພິ່ນ ພີ່ນ້ອງເນາະ ດຽວໆ ບ້ານຫຍັງເນາະ ພີ່ນ້ອງເນາະ ບ້ານນີ້ແຫຼະພີ່ນ້ອງ ຊື່ບ້ານເພິ່ນ ບ້ານນາໄລ່ໂຄກ ພີ່ນ້ອງເນາະ ພີ່ນ້ອງ ບ້ານນາໄລ່ໂຄກ ໂຕ ມື້ນີ້ກໍມາຫາທາງນ້ອງລຳຄານ ນ້ອງລຳຄານສຸດໃຈ ພີ່ນ້ອງເອີຍເນາະ FC ກໍວ່າ ເອົ້າ ຄົນອີຫຍັງຄືຊື່ລຳຄານສຸດໃຈ ວ່າຊັ້ນ ພີ່ນ້ອງເອີຍ. ໂອ້ຍ ມື້ນີ້ກໍມາຄ່ຳ ບໍ່ໄດ້ຄ່ຳປານໃດພີ່ນ້ອງ ມື້ນີ້ກໍມາເວັນແດ່ມື້ນີ້ ພີ່ນ້ອງເນາະ. ພໍດີວ່າແຕ່ຈາກນີ້ເນາະ ເຮົາກໍຊິໄດ້ໄປບຸນເນາະ ບຸນແຈກພໍ່ນ້ອງ ພໍ່ວາໂອລິ ແລ້ວກໍພໍ່ບາບອດ ພີ່ນ້ອງເອີຍເນາະ. ມື້ນີ້ກໍໄດ້ ພີ່ນ້ອງເອີຍເນາະ ໂຕ ໄປຊະພີ່ນ້ອງເອີຍເນາະ ດຽວຊິເຂົ້າໄປຫາທາງນ້ອງລຳຄານສຸດໃຈກັນເລີຍ ພີ່ນ້ອງເອີຍເນາະ. ມື້ນີ້ກໍມານຳກັນສີ່ຄົນ. ອໍ ຍັງແອກບໍ່? ແອກໄດ້ນີ້. ຮະ? ແອກບໍ່? ສະບາຍດີເດີເນາະ ສະບາຍດີ ສະບາຍດີ. ແອກຄວາຍ ສະໄໝແຕ່ກີ້ລຸ້ນເອົາອັນຄວາຍໄຖນາແຕ່ກີ້ເນາະ ຍັງຢູ່ ຄັນມີກຽນແຮງຄັກເດ້ເນາະ. ກຽນໂອ້ຍ ເຂົາມາເອົາໝົດແລ້ວ ກຽນເຂົາ ເຂົາເຈົ້າໄປຊື້ໄປໝົດແລ້ວ. ເຂົາຊື້ໄປໝົດແລ້ວ ເຂົາໄປເອງຢູ່ ນະ. ມັນກໍຢູ່ ຍ້ອນແສງເນາະ. ເອົາໄປນັ່ງເຮືອນນ້ອງກໍໄດ້ປະ ມັນມືດ ພາບມັນຢາກມືດນະ. ໃຫ້ແຕ່ນ້ອງຄົນໃສ່ກໍໄດ້. ດຽວຊິ ອັນເຈົ້າເປັນໃຜເກາະ? ເປັນນ້າບ່າວ. ເປັນນ້າບ່າວນ້ອງ ອັນນ້ອງລຳຄານນີ້ບໍ່? ເອີ. ເອົາ ດຽວຊິສຳພາດຖາມໄຖ່ທາງນ້າບ່າວເພິ່ນ. ດູແລ. ເດີ ພີ່ນ້ອງ ໂອ້ຍ ຫັກບໍ່ນີ້? ບໍ່ຫັກດອກ. ໂອ້ ຢ້ານວ່າຫັກເນາະ. ບໍ່ຫັກດອກ. ພີ່ນ້ອງເອີຍເນາະ ມື້ນີ້ກໍມາ ອ້າຍເປັນທາງນ້າບ່າວບໍ່? ເປັນນ້າບ່າວ. ເປັນນ້າບ່າວຂອງທາງນ້ອງລຳຄານເນາະ. ເປັນຈັ່ງໃດອ້າຍ ຄວາມເປັນໄປເປັນມາຂອງທາງເພິ່ນ ຄອບຄົວທາງ ໄປບ້ານນີ້ແຫຼະ. ລອງ ອ້າຍກໍໄປສູ່ເມຍໝົດ. ລອງເລົ່າເຫດການທີ່ເກີດຂຶ້ນເນາະ ເດີ ຂໍອະນຸຍາດໄດ້ເດີ ມີໄມກ່ອນ ເນາະ ລອງເລົ່າສູ່ຟັງເບິ່ງດ້ວຍ. ກໍໄປ ອ້າຍເພິ່ນກໍໄປສູ່ເມຍ ມີຜູ້ນັ້ນດູແລ ແລ້ວກໍບ່າວນີ້ແຫຼະເປັນຜູ້ດູແລ ກໍເຮັດເຮືອນ ກໍຈົນມັນຢາກລົ້ມແລ້ວ ແຕ່ແມ່ ເພິ່ນ ເອົາ ຫັນມາພີ້ໄປຍັງອ້າຍບໍ່ ເດີ ເດີ ສີຍ້ອນແສງນະ ນີ້ໆໆ ໂອ້ຍເນາະ ຍ້ອນແສງ ພີ່ນ້ອງເອີຍ ນີ້ໆ ມ້າງກໍເຮັດໃໝ່ໃຫ້ ກໍດັນ ປານບ່າວກໍບໍ່ມີທຶນບໍ່ມີຮອນເຮັດໃຫ້ ກໍເປັນໄປແນວນີ້ແຫຼະ. ເຮືອນຊານມັນກໍໄດ້ເປັນແບບນີ້ເນາະ. ກໍເປັນໄປແບບນີ້ແຫຼະ 2 ປີແລ້ວ ແຕ່ບ່າວເຮັດໃຫ້ນີ້ກໍຍັງບໍ່ແລ້ວຢູ່. ເຮືອນບ່າວກໍຍັງບໍ່ແລ້ວ ເຫັນໃສ່ຜ້າໄມ້ເຮຍໝົດ. ຫຼັງນີ້ບໍ່? ຫຼັງນີ້ບໍ່? ເອີ ໂດຍ ອໍ ກໍເຫັນເຮັດ ຢາກເຮັດຂອງເອງແດ່ ຢາກເຮັດໃຫ້ຫຼານແດ່ ກໍມັນບໍ່ມີທຶນມີຮອນ. ໂອ້ ທຸກຢ່າງນີ້ແຫຼະ ກໍເຫັນ ໂດຍ ພີ່ນ້ອງເອີຍເນາະ. ເຫັນ ເຮັດກະເຫັນວ່າຈັກປີໃດແລ້ວມັນຊິແລ້ວ ອ້າຍເຫັນ. ເປັນນີ້ໄດ້ອ້າຍ ຄອບຄົວເພິ່ນ ທາງພໍ່ເພິ່ນກະ ທາງພໍ່ເພິ່ນກະແມ່ມີປະ ແລ້ວກະເພິ່ນກະເມືອເຮືອນລາວເອງແຫຼະ. ພໍ່ກະ ຕອນນີ້ ປັດຈຸບັນນີ້ທາງພໍ່ເພິ່ນມາຢ້ຽມມາຢາມຖາມໄຖ່ຢູ່ບໍ່? ບໍ່ ບໍ່ເຄີຍມາເລີຍ. ບໍ່ໄດ້ມາເລີຍບໍ່? ບໍ່ໄດ້ມາເລີຍ ແຕ່ເພິ່ນເອົາເມຍ ເມຍໃໝ່. ອໍ ເອົາເມຍໃໝ່ ເພິ່ນມາເລີຍ ເພິ່ນສູ່ມາເລີຍ. ໂດຍ ໂດຍ ພີ່ນ້ອງເອີຍເນາະ ເພິ່ນເອົາເມຍໃໝ່ແລ້ວກໍບໍ່ໄດ້ມາ ບໍ່ໄດ້ມາຢ້ຽມ ຫາລູກເນາະ ຫຼານເລີຍ. ມື້ນັ້ນຖາມບໍ່ຄັກປານໃດພີ່ນ້ອງເນາະ ເພາະວ່າມັນກະຄ່ຳແລ້ວ ແລ້ວກະຟ້າວແດ່ພີ່ນ້ອງເອີຍເນາະ. ກໍຍັງບໍ່ໄດ້ຖາມໃຜຄັກແນ່ເນາະ ສຳພາດຖາມໄຖ່ເບິ່ງ ຄື ອໍ ເພງເນາະ. ແລ້ວກະມີເລື່ອງລາວທີ່ເກີດຂຶ້ນເນາະ ຄືແມ່ທາງນ້ອງເພິ່ນນີ້ເສຍເນາະ. ເສຍ ແມ່ເສຍ ແລ້ວທາງ ອ້າຍລະໄປສູ່ເມຍໝົດສາມ ບັດນີ້ບໍ່ມີຜູ້ດູແລ ແລ້ວກໍນ້າບ່າວນີ້ແຫຼະ. ບັດເອື້ອຍກໍໄປເມືອເຮືອນຜົວ ກໍຢູ່ແຕ່ລາວຜູ້ດຽວ. ອໍ ນ້າບ່າວ ມີຄອບຄົວຈັກຄົນຊະອ້າຍ ທາງຍາດຕິພີ່ນ້ອງທາງນ້ອງເພິ່ນນີ້? ກໍສາມສີ່ແລ້ວເດ້. ສີ່ຄົນ. ໂດຍ. ໂອ້ ພີ່ນ້ອງເນາະ ສີ່ຄົນ ພີ່ນ້ອງເນາະ ຄອບຄົວ ຜູ້ທີ່ຫ້າກໍຍັງບໍ່ໄດ້ມີຄອບຄົວ ຄືດຽວນີ້ນະ ຄືນ້ອງລຳຄານນີ້ເນາະ. ຊື່ຈິງເພິ່ນນີ້ບໍ່ ອ້າຍ ນ້ອງ ອັນລຳຄານນີ້? ໂດຍ. ຊື່ເຂົ້າໂຮງຮຽນກໍລຳຄານນີ້ບໍ່? ນາມສະກຸນເດ້ຫະ? ບໍ່ໄດ້ໃສ່ນາມສະກຸນເລີຍ. ບໍ່ມີນາມສະກຸນ. ແມ່ນເດ້ພີ່ນ້ອງເນາະ ຕະກີ້ ລຸ້ນຕະກີ້ນະ ບໍ່ທັນໄດ້ເຮັດນາມສະກຸນພີ່ນ້ອງເນາະ. ໂດຍ ຕະກີ້ກະທາງບ່າວສາລີກະບໍ່ມີນາມສະກຸນເນາະ ຕອນນີ້ກະມີແລ້ວພີ່ນ້ອງເອີຍເນາະ. ໄດ້ ກະມາເຮັດໄດ້ໝ່ອງປີກ່ອນນີ້ແຫຼະ 2-3 ປີຄືນຫຼັງ 2 ປີຄືນຫຼັງ ໄດ້ເພີ່ມນາມສະກຸນພີ່ນ້ອງເອີຍ. ຕະກີ້ກະບໍ່ໄດ້ມີ. ບໍ່ໄດ້ມີ. ແບບຊື່ຫຼິ້ນ ຄືຈິງກະຊື່ນີ້ເລີຍພີ່ນ້ອງເອີຍເນາະ. ຊື່ຫຼິ້ນ ຊື່ຈິງກັນຕົວນີ້ເລີຍ. ແບບຄືທາງບ່າວສາລີຄືເຄີຍໄປຮຽນຢູ່ຝັ່ງໄທພີ່ນ້ອງເນາະ ໄປຮຽນຢູ່ຝັ່ງໄທແລ້ວ ເພິ່ນຖາມນາມສະກຸນ ບໍ່ມີຊື່ຫຼິ້ນຊື່ຈິງຫັ້ນນະພີ່ນ້ອງ ເປັນຊື່ດຽວກັນເລີຍພີ່ນ້ອງເອີຍເນາະ. ຊື່ດຽວເລີຍ. ເປັນໄດ໋ ເຂົ້ານ້ຳຊ້ຳປາແລ້ວເບິດແລ້ວບໍ່ອ້າຍ? ຍັງ. ພີ່ນ້ອງເອີຍເນາະ ຕອນນີ້ກະ ແຕ່ບໍ່ມີຜູ້ເຮັດກະນ້າບ່າວນີ້ແຫຼະເຮັດ. ຊຸມື້ນີ້ກິນຢູ່ກິນຢາກະທັງຢູ່ນຳທາງອ້າຍເນາະ. ຢູ່ ໂດຍ ໂດຍ ເປັນນ້າບ່າວນີ້ແຫຼະດູແລ ເບິ່ງແຍງນີ້ແຫຼະເນາະ ລູກຫຼານເນາະ ເຮັດໄດ້ຊະພີ່ນ້ອງເອີຍ. ເຂົ້ານ້ຳຈຳປາ ຢາກ ປີກຸ້ມປີບໍ່ກຸ້ມນີ້ແຫຼະ. ມັນກໍຫຼາຍຄົນແຫຼະ. ເປັນຈັ່ງໃດປີນີ້ ເຂົ້ານ້ຳຊ້ຳປາໄດ້ຫຼາຍຢູ່ບໍ່? ກໍບໍ່ໄດ້ຫຼາຍດອກ ໄດ້ຢູ່ 70-80 ຫາບໍ່ກຸ້ມດອກ 12 ຄົນແຫຼະ. ປາ 12 ຄົນພີ່ນ້ອງເອີຍ 12 ຄົນ. ໂອ້ ໄດ້ທັງຫຼານນີ້ກໍເປັນ 12 12 ຄົນ. ບ່າວນີ້ກໍມັນ 11 ຄົນເລີຍ. ເຂົ້າ 80 ສອບເນາະ. ອໍ ພີ່ນ້ອງເອີຍ ບໍ່ທຳ ບໍ່ໄດ້ຂາຍນະ ແຕ່ບາງປີກໍກຸ້ມ ຄັນໄດ້ຮອດ 100. ຖືວ່າປີນີ້ຫຼຸບບໍ່ ຄືໄດ້ກຳໄລ? ກໍຫຼຸບຢູ່. ຫຼຸບຫຼາຍບໍ່? ກໍຫຼາຍຢູ່. ຫຼາຍຢູ່ວ່າຊັ້ນ. ຖືວ່າທາງນ້ອງເພິ່ນນີ້ກະມາແຕ່ກີ້ ແຕ່ກ່ອນແຕ່ກີ້ເພິ່ນກະ ນ້ອງເພິ່ນກະໄປເຮັດວຽກຢູ່ວຽງເນາະ. ໂດຍ ຢູ່ວຽງ. ມັນມາແລ້ວບໍ່ມີບ່ອນຢູ່ກະນຳ ຢູ່ນຳນ້າບ່າວນີ້ແຫຼະ. ໂດຍ ໂດຍ ນ້ອງເພິ່ນນອນເຮືອນຫຼັງນີ້ແຫຼະວ່າບໍ່? ນອນເຮືອນຫຼັງນີ້ແຫຼະ. ເຈົ້າຂອງເຂົາກໍໄປເຮັດ ອັນນີ້ກໍເຮືອນຫຼານ. ອໍ ເຂົາໄປເຮັດວຽກໝົດສອງຄົນ. ໂດຍ ໂດຍ. ຜູ້ນີ້ກໍພໍ່ກໍໄປເອົາເມຍໃໝ່. ແລ້ວກໍປະລູກ ກັນມິດນ້າບ່າວນີ້ເບິ່ງແຍງເຂົາ. ອໍ ນີ້ເຂົາໄປຮັບຈ້າງກໍ ໂດຍ ຕິດຂັດກໍໂທຫາເຂົາ. ພີ່ນ້ອງເອີຍເນາະ. ຄືວ່າແຫຼະເນາະ ເຮົາກະອາໄສໄປເພິ່ງກັນຊ່ວງນີ້ແຫຼະ ຍັງເຫັນໜ້າກັນນີ້ແຫຼະເນາະ. ໂດຍ. ພີ່ນ້ອງເອີຍ ທີ່ຈິງແລ້ວເຮົາກະຢາກຊ່ວຍຫຼາຍຢູ່ ແຕ່ວ່າເຮົາກະເກີດກຳລັງເຮົາເນາະ. ສ່ຳນີ້ກະດີໃຈນຳແລ້ວ ພີ່ນ້ອງເອີຍເນາະ ທີ່ວ່າທັງ ດູແລ ລະບ່າວ ລູກຫຼານກັນ ຊ່ອຍເນາະ ແຕ່ປາກຄົມປາກຄົມເວົ້ານີ້ແຫຼະ. ໂດຍ ເຫື່ອແຮງນີ້ແຫຼະ. ບັດນັ້ນຢາກຊ່ວຍເງິນຊ່ວຍຄຳກໍ ນ້າບ່າວກໍບໍ່ມີ ເຮັດເຮືອນກໍເສຍຊ່ຳເຫື່ອຊ່ຳແຮງນີ້ແຫຼະ ຈັກປີໃດແຫຼະ ມັນຊິແລ້ວໃຫ້ລູກໃຫ້ຫຼານ. ໂດຍ ໂດຍ. ໂຕ ພີ່ນ້ອງເນາະ ລົດເນາະ ມີກໍເຮັດໃຫ້ ຄືຢູ່ແລ້ວ ຊື້ ມີກໍເຈົ້າກໍຊື້ປອກຕະປູ ກໍມັນກໍພໍແຮງແລ້ວນະ. ບັດເຈົ້າຢາກອາລະວານ ກໍເຈົ້າບໍ່ມີຄົງຢູ່ຄົງກິນໃຫ້ ທາງບ້ານເຂົາກໍບໍ່ມາ. ແຕ່ເຮັດເອງ. ຖືວ່າເບິດບ້ານນີ້ນະ ຍັງມີຄອບຄົວທີ່ວ່າຍັງແບບສຸດໆ ຄືນ້ອງເພິ່ນອີກຢູ່ບໍ່? ມີຢູ່ບໍ່? ມີຢູ່. ມີຫຼາຍຢູ່ບໍ່? ຫຼາຍ ແຖວໃຕ້ນັ້ນກໍ ຄືວ່າສົ່ງມື້ນີ້ກໍຜູ້ໜຶ່ງ ບໍ່ມີ. ເປັນແນວໃດຄອບຄົວທາງເພິ່ນ ແບບດຽວກັນກັບນ້ອງເພິ່ນນີ້ບໍ່? ບໍ່ມີ ມີເຮືອນຊານນັ້ນແປ້ນຊິບໍ່? ມີກໍເຮືອນນ້ອຍນະ. ບໍ່ໄດ້ຜິດບ້ານຜ່ານເມືອງບໍ່? ບໍ່ ເຂົາເຈົ້າກໍ ໃນບ້ານນີ້ກໍ ເຫັນດີເຫັນງາມນຳຢູ່ແລ້ວວ່າ ເມຍຕາຍປະ ແລ້ວກໍລາວກໍບໍ່ໄດ້ເອົາເລີຍ ດຽວນີ້ຢູ່ກັບລູກ. ຈັກປີລະອ້າຍ? ໄດ້ 10 ປີແລ້ວ ແຕ່ເມຍໜີຈາກ. ໂອ້ 10 ປີ. ໄປໆ ມາໆ ແບບນີ້ແຫຼະ. ໂດຍ ພີ່ນ້ອງເອີຍເນາະ 10 ປີ. ຖືວ່າໃນໝູ່ບ້ານນີ້ກໍຍັງມີຫຼາຍຢູ່ເນາະ. ມີຫຼາຍ ຄອບຄົວທີ່ວ່າຍັງຂາດແຄນໃນການຊ່ວຍເຫຼືອ ພີ່ນ້ອງເນາະ. ແຕ່ວ່າບາງເທື່ອອາດຊິບໍ່ທົ່ວບໍ່ເຖິງກັນເນາະ. ບາງເທື່ອເຮົາກໍຢາກຊ່ອຍຢູ່ ແຕ່ວ່າເຂົ້ານ້ຳຊ້ຳປາ ແບບຊ່ອຍສ່ຳຊິຊ່ອຍໄດ້ເນາະ. ສ່ຳຊ່ອຍໄດ້ ເຂົ້ານ້ຳຊ້ຳປາກໍ ນີ້ແຫຼະ ພີ່ນ້ອງເນາະ ນ້ຳຈິດນ້ຳໃຈຄົນລາວເນາະ. ກິນນຳກັນນີ້ແຫຼະ. ໂດຍ ພ້ອມກັນໝົດ. ອັນໝົດກໍຫາເງິນກໍຊື້ກິນ. ໂດຍ ຄືຢ່າງຍາດຕິພີ່ນ້ອງທາງນ້ອງເພິ່ນກໍ ນ້ອງອັນລຳຄານນີ້ກໍແບບຄືມີຄອບຄົວໃຜຄອບມັນ ກໍຕ່າງຄົນກໍຕ່າງມີພາລະເນາະ ໜ້າທີ່ໃຜມັນ ພີ່ນ້ອງເນາະ. ບາງເທື່ອເພິ່ນກໍຢາກມາເບິ່ງມາແຍງຢູ່ ແຕ່ວ່າກໍຄາທາງນີ້ທາງນີ້ແດ່ຫັ້ນນະ ກໍເລີຍແບບບໍ່ໄດ້ມາເບິ່ງຫັ້ນນະ ພີ່ນ້ອງເອີຍເນາະ. ຄືວ່າແຫຼະ ເຮົາກໍຕ່າງມີຄອບຄົວ ມີພາລະໃຜມັນ. ຢູ່ຄົນລະໝ່ອງຄົນລະບ່ອນເນາະ ບໍ່ຊິຢູ່ບ້ານດຽວກັນ ບາງເທື່ອກໍເອົາຄອບຄົວເນາະ. ຄອບຄົວ ແຕກພາລະພາພາ ໄປ ບ້ານດຽວກັນກັບມາກັນຍັງພໍແຮງແລ້ວນະ ເຂົາໄປຫາກັນນີ້. ພີ່ນ້ອງເອີຍ. ມີແຕ່ເຫັນກໍ ໂອ້ ຂຶ້ນກິນນຳກັນນີ້ແຫຼະ ຄັນຢາກແບ່ງກໍລາງເທື່ອບໍ່ມີ ນ້ອຍກໍບໍ່ເຖິງກັນ. ອັນນີ້ໃຄແດ່ ນ້ອຍກໍພ້ອມກັນກິນ. ໂດຍ ກິນແລ້ວກໍ ໂດຍ ໄປຫາບ່ອນນອນບັດນີ້. ນ້ອງອັນຄານ ພີ່ນ້ອງເອີຍ. ປາດໂທ້ ລົມອອກເນາະ ເຢັນຊ່ວຍ ຊ່ວຍ ພີ່ນ້ອງເອີຍເນາະ. ອັນນີ້ຕາເວັນຕົກນີ້ແຮງໜາວແລ້ວນີ້ ມີແຕ່ຜິງໄຟແລ້ວ. ໂອ້ຍ ຊຸມື້ນີ້ກໍເລີຍແບບຈຸໄຟໄວ້ແຕ່ເວັນເນາະ. ໂດຍ ໜຶ້ງເຂົ້າໄວ້ແລ້ວກໍກິນເຂົ້າແລງ ແລ້ວກໍຜິງໄຟ ແລ້ວກໍນອນ ພີ່ນ້ອງເອີຍ. ເພາະວ່າ ເຈົ້າມາຫຼິ້ນນຳກະມາແອ່ນກັນກະ ເທື່ອກະ 7-8 ໂມງ ເທື່ອກະ 10 ໂມງແຫຼະ ຈາກກັນ. ໂດຍ ໂດຍ ພີ່ນ້ອງເອີຍ. ຄອບຄົວທາງອ້າຍນີ້ມີ 12 11 ຄົນບໍ່? ໂດຍ 11 ຄົນ. ລູກອ້າຍບໍ່? 10 ຄົນບໍ່? ໄລ່ທັງລູກທັງເມຍນັ້ນແຫຼະ 11. ອໍ ລວມໆກັບອ້າຍນຳ. ມີຄອບຄົວເບິດແລ້ວບໍ່ ລູກເມຍ? ມີແລ້ວ. ທັງລູກອ້າຍ ສາມສີ່ແຫຼະ. ສາມສີ່ຄົນແຫຼະ ເອົານະ. ໂດຍ ລູກໃພ້ລູກເຂີຍບໍ່? ລູກໃພ້ ມີແຕ່ລູກໃພ້ ມັນ ລູກເຂີຍຍັງບໍ່ມີແລ້ວ ຜູ້ນ້ອຍນີ້ຜູ້ດຽວ. ລູກສາວຜູ້ດຽວ. ໂດຍ. ໂອ້ ໄດ້ລູກສາວຜູ້ດຽວ. ລູກຊາຍຫົກຄົນ. ລູກຊາຍຫົກຄົນ. ເອົາຜູ້ຍິງສີ່ ຜູ້ຍິງເຈັດບໍ່? ໄລ່ທັງເຈັດ. ຜູ້ຍິງຈັກຄົນ? ເອົາ ຜູ້ຊາຍຫົກວ່າ. ໂດຍ. ຜູ້ຍິງ ຜູ້ດຽວເດ້. ຜູ້ຍິງຜູ້ດຽວ. ໄລ່ເຈັດຄົນລູກ. ອໍ ລູກອະເຈັດຄົນ. ໂດຍ. ແປດ ເກົ້າ ເກົ້າທັງອ້າຍ. ໂດຍ. ກໍຄືຊິຮອດ 11 ຊະ 12. ເອົາໄລ່ຫຼານເດ້. ນ້ອງນີ້ບໍ່? ນ້ອງ ແລ້ວບັດຫຼານເອງແດ່. ແລ້ວກໍມີຫຼານອີກຄົນໜຶ່ງອີກ. ອໍ ໄລ່ທີ 11 ຄົນ ເຖິງຫຼານນີ້. ໄລ່ເຖິງຄອບຄົວເອງຫາ ເຖິງ ບໍ່ໄດ້ມາໃສ່ເພິ່ງນຳອ້າຍເນາະ. ໂຕ ພີ່ນ້ອງເອີຍເນາະ ຖືວ່າສຸດເຕີບເນາະ. ຢ່າງຂີ້ຮ້າຍກະພໍໄດ້ແອ້ມພາຍ ນ້ອງເພິ່ນກໍຍັງດີໜ້ອຍເນາະ. ໂດຍ. ພໍໄດ້ຊົນໄດ້ຊອຍ ໄດ້ໃຫ້ ໄດ້ຊອຍ ຄືດຽວນີ້ແຫຼະ ບັງແດດບັງຝົນ ບັງລົມ ພີ່ນ້ອງເອີຍ. ມັນກະຂາດໆເຂີນໆແດ່ນະ ບ່າວກະໄດ້ຢາກຊ່ວຍກະຊິຊ່ວຍ ຊ່ວຍກະ ຂາຍເຂົ້າມາຊ່ອຍຫຼານແລ້ວເປັນຫຍັງບໍ່? ໂອ້ ຂາຍແຮງບໍ່ກຸ້ມເລີຍ. ເພິ່ນວ່າ ໂອ້ຍ ຂາຍເຂົ້າມາຊ່ອຍຊື້ຜ້າກັນຢາດມາແອ້ມໃຫ້ລາວເປັນຫຍັງວ່າ. ຄືດຽວນີ້ແຫຼະ ແຕ່ຢາກກິນກໍຍັງບໍ່ກຸ້ມແລ້ວ ເງິນຊິຂາຍ. ກໍກິນກໍພ້ອມກັນ ກິນກັບຫຼານນີ້. ເຮັດ ເວົ້າງ່າຍກໍຄືເຮັດຫຼາຍເພື່ອໄວ້ ເພື່ອຂາຍແດ່ ແລ້ວກໍກິນແດ່ ພີ່ນ້ອງເນາະ ເພາະວ່າແຖວບ້ານເຮົາ ແຖວວ່າແຖວລາວນີ້ ສ່ວນຫຼາຍເພິ່ນເຮັດນີ້ ເຮັດເພື່ອຂາຍ ຕົກຍາມແລ້ງເນາະ. ຜູ້ມີນາຫຼາຍເຂົາເຮັດຂາຍ ຜູ້ນານ້ອຍຢາກກິນກໍບໍ່ກຸ້ມ. ແລ້ວຈາກການເຮັດໄຮ່ນານີ້ແລ້ວນີ້ ເຮັດຫຍັງຕໍ່ບາດນີ້? ກໍຫັດຕັດອອກຕັດອ້ອຍນີ້ແຫຼະ ພໍໄດ້ແກ້ໄຂນຳຄອບຄົວ. ຕັດອ້ອຍບໍ່? ໂດຍ. ບໍ່ໄດ້ເຮັດມັນເຮັດຫຍັງບໍ່? ບໍ່ ບໍ່ມີມັນ ມີແຕ່ອ້ອຍ. ມີແຕ່ອ້ອຍ. ຫຼາຍປານໃດອ້ອຍເຮົາໄປຕັດ? ມັດໜຶ່ງ 2000 ເຂົາ 2000 ເຈົ້າຈ້າງ. ມັດໜຶ່ງ 2000 ມັດນ້ອຍມັດໃຫຍ່ກໍ 2000 ບໍ່? ມັດໃຫຍ່ແລ້ວ ມັດນ້ອຍເຂົາບໍ່ໄດ້ ມີແຕ່ 15 ລຳ. ມັດ 15 ລຳພຸ້ນ. ໂດຍ. 2000 ກີບ. 2000 ກີບ. ປາດໂທ້ ເພື່ອຊິໄດ້ອັນເງິນແສນໜຶ່ງບໍ່ທຳມະດາເນາະ. ໂດຍ. ສູງສຸດ ມີແຕ່ ສູງສຸດນີ້ໄປເຮັດນີ້ໄດ້ມື້ລະເທົ່າໃດ? ຜູ້ໄວກໍມື້ໜຶ່ງ 200,000 ຜູ້ບໍ່ໄວກໍມື້ລະແສນ 70-80 ຜູ້ບໍ່ໄວ. ຂຶ້ນຕາມຜູ້ໄວ ຂຶ້ນນຳຜູ້ໄວເນາະ. ຜູ້ເຮັດໄວກໍໄດ້ຫຼາຍ ເຮັດຊ້າກໍໄດ້ໜ້ອຍເນາະ. ຖ້າມັດ 2500 ເຂົາໃຫ້ກອງອີກ ກອງໜຶ່ງ 10 ມັດ 2500 ນະ. ເຂົາເຈົ້າໄວກໍໄດ້ມື້ໜຶ່ງ 200,000 ປາຍພຸ້ນແຫຼະ. ອໍ ໂດຍ ໂດຍ ໂດຍ. ໂຕ ພີ່ນ້ອງເນາະ ເຂົາຕັດພັນນີ້ເດ້. ເຂົາຈ້າງເຮັດພັນນີ້ ໄປຕັດພັນນີ້ແພງແດ່ ບັດອັນນີ້ຕັດຮີບນີ້ບໍ່ຮອດດອກ 2000 ມີແຕ່ພັນປາຍ. ໂດຍ. ໂຕ ຫາກເຂດຕົວນີ້ເນາະ ຄືບ້ານເຮືອນເພິ່ນຄືບໍ່ໄດ້ມີກຽງບໍ່ອ້າຍ? ຄືມີແຕ່ເອົາດິນ ເອົາດິນກຽງ. ເອົາດິນເຮັດແທນນັ້ນກຽງເນາະ. ມັນຊິບໍ່ລົ້ມບໍ່? ບໍ່ລົ້ມບໍ່? ບໍ່ລົ້ມດອກ. ໂອ້ ຕາມຜູ້ມີ ຜູ້ບໍ່ມີ. ຜູ້ມີກໍເອົາກຽງບໍ່? ຜູ້ບໍ່ມີກໍເອົາໄມ້ເອົາຫີນນີ້ແຫຼະ. ອໍ ສົງສາມໄດ້ ແລ້ວກໍເຮັດໃໝ່. ຈະເຂົາຍົກຂຶ້ນໃໝ່. ຍົກຂຶ້ນໃໝ່ເລີຍ. ພີ່ນ້ອງເອີຍເນາະ ບັດເຮົາເຮັດຕັ້ງແລ້ວ ບັດນີ້ບັດເຮົາຍົກນີ້ບັດນ້ອຍຄົນກໍໄດ້ ບັດນີ້ເຮົາຍົກ ເຮົາເຮັດທຳຕໍ່ຂຶ້ນນີ້. ໂດຍ. 10 ຄົນກໍໄດ້ ຍົກຂຶ້ນ. 10 ຄົນຍົກຂຶ້ນບໍ່ນີ້? ໂດຍ. ປາດໂທ້ ບໍ່ໄດ້ໃສ່ລົດບໍ່? ບໍ່. ໃສ່ຄົນຢ່າງດຽວເລີຍ? ໃສ່ຄົນຢ່າງດຽວເລີຍ. ອໍ ນັ່ງໂອ້ລົມພີ່ນ້ອງເນາະ ສຳພາດຖາມໄຖ່ທັງຜູ້ເປັນນ້າບ່າວເນາະ ໂດຍ ຂອງນ້ອງກັນ ລຳຄານສຸດໃຈພີ່ນ້ອງເອີຍເນາະ. ມື້ນີ້ກະໄດ້ມີເວລາເນາະ ສຳພາດຖາມໄຖ່ເບິ່ງເນາະ. ໂຕ ນີ້ແຫຼະພີ່ນ້ອງເນາະ ຊີວິດຄົນເຮົາເນາະ. ເຖິງນ້ອງເພິ່ນກໍໄປຫາຢູ່ເດ້ພີ່ນ້ອງເນາະ ໄປຫາເຮັດວຽກ ແຕ່ວ່າຖືກນາຍຈ້າງເນາະ ວ່າໂກງນັ້ນແຫຼະພີ່ນ້ອງເນາະ ບໍ່ເອົາເງິນໃຫ້ ກໍເລີຍຕັດສິນໃຈເນາະ ກັບມາບ້ານ ກັບມາບ້ານມາຫາທາງນ້າບ່າວເນາະ ຫາຄອບຄົວ ພໍໄດ້ກຳລັງແຮງໃຈສູ້ຕໍ່ພີ່ນ້ອງເອີຍ. ຄືວ່າແຫຼະເນາະ ເຮົາກໍໄປເຮັດວຽກເຮັດງານກໍຫວັງວ່າຊິໄດ້ເງິນມາ ວ່າຊິໄດ້ເງິນ ວ່າຊິໃຫ້ມາ ນ້າບ່າວມາແອ້ມນີ້ແລ້ວ. ແມ່ນ ມາແອ້ມເຮືອນ ໃນໃຈເພິ່ນນະ ວ່າບັດມື້ນີ້ໄປແລ້ວບໍ່ໄດ້ ແລ້ວກໍກັບມາມືເປົ່າຄືເກົ່າ ນ້າບ່າວກໍເຮັດໃຫ້ບໍ່ໄດ້ອີກ. ພີ່ນ້ອງເອີຍເນາະ. ວ່າຈັ່ງໃດ ນ້າບ່າວຊ່ວຍກໍ ນ້າບ່າວກໍບໍ່ມີ ກໍຄືນີ້ແຫຼະ ເບິ່ງໄປ ເບິ່ງແຕ່ຫູແຕ່ຕານີ້ແຫຼະ. ຊ່ວຍແຕ່ເຫື່ອແຕ່ແຮງເນາະ. ແຕ່ເຫື່ອແຕ່ແຮງນີ້ແຫຼະ ເບິ່ງໄປນີ້ແຫຼະ. ຫຼານ ໂດຍ ໂດຍ ໂດຍ. ຂາດເຂີນຫຍັງກໍ ນ້າບ່າວກໍບໍ່ມີ ວ່າເຂົ້ານ້ຳຍັງວ່າ ຍັງກິນນຳນ້າບ່າວ. ອໍ ບໍ່ໄດ້ເຮັດ. ຊຸມື້ນີ້ນ້ອງເພິ່ນໄປເຮັດວຽກຫຍັງຢູ່ຊຸມື້ນີ້? ຊຸມື້ນີ້ອ້າຍ ຮະ? ຊຸມື້ທາງນ້ອງລຳຄານເພິ່ນໄປຫາຢູ່ຫາກິນຫຍັງຊຸມື້ນີ້? ໄປມື້ນີ້ກໍເຂົາເຈົ້າໄປຫາຂຸດກະປູກັບ ຂຸດກະປູ. ກັບ ຂຸດມາຂາຍບໍ່ ຄືຂຸດມາກິນ? ບໍ່ ກໍພໍໄດ້ມາກິນເອງນີ້ແຫຼະ ພໍກຸ້ມກິນແລ້ວກໍຢ່າ ບໍ່ໄດ້ໄປຂາຍດອກ. ໂດຍ ໂດຍ. ບໍ່ມີໜໍ່ໄມ້ຂາຍບໍ່ແຖວນີ້? ທັງບໍ່ມີດອກ ໜໍ່ໄມ້ແຖວນີ້ເຂົາເອົາອັນນັ້ນເດ້ ເຂົາບໍ່ໄດ້ປູກໄມ້ອັນນະ. ໄມ້ ໂອ້ ໜໍ່ໄມ້ບົງ ໜໍ່ໄມ້ໄຜ່ນີ້ ໜໍ່ໄມ້ເວັດ ໜໍ່ໄມ້ໄລ່ ບໍ່ມີບໍ່ແຖວນີ້? ກໍບໍ່ມີບໍ່? ມັນກໍເລັກນ້ອຍ ບໍ່ ພໍໄດ້ກິນເນາະ. ພໍໄດ້ກິນ ຜູ້ໃດໄປແຕ່ເຊົ້າກໍໄດ້ ບໍ່ຫຼາຍໄປ ພໍຊິໄດ້ຂາຍເນາະ. ພໍຊິໄດ້ຂາຍ ພໍໄດ້ກິນ. ເຂົາເຈົ້າກໍບໍ່ໄດ້ຫາບັດນີ້ ບໍ່ໄດ້ຫາຂາຍຂອງມັນ. ໂດຍ ໂດຍ. ເຮົາເຂົ້າໄປຮອດ ເຮົາເຂົ້າໄປໃນນີ້ ອັນເປັນໝູ່ບ້ານບໍ່? ມັນຢູ່ໃນໂຄກແບບນີ້ ແຖວລາວຫ້ວຍກໍມັນບໍ່ມີດົງ. ເຂດເຂົາເຈົ້າ ເຂົາມັນມີດົງແດ່ ມີນ້ຳພອກນ້ຳຄຳ ແລ້ວມັນກໍສົມບູນອີກ ລູກໄມ້ກໍ. ນີ້ຍາມແລ້ງມັນກໍເລີ່ມແຫ້ງແລ້ວ ອັນນີ້ກໍ ໂດຍ ໂດຍ. ມັນກໍບໍ່ມີລູກໄມ້ກໍ. ແຖວບ້ານນານັ້ນທີ່ເຂົາຂາຍໃນຕູບນະ ເຂົາມັນສົມບູນ ມັນມີນ້ຳຄຳໄດ໋ເຂົາເຈົ້າ. ຊຸມື້ນີ້ກິນນ້ຳຫຍັງຊະອ້າຍ ຊຸມື້ນີ້? ນ້ຳຊື້. ນ້ຳຊື້. ໂດຍ ແຕ່ວ່າອາບນ້ຳອາບໃນຢູ່ໃສຊະ? ອາບນ້ຳບາດານ. ນ້ຳບາດານ ຫຍຸ້ມເອົາພຸ້ນ. ໂດຍ. ອໍ ເອງກໍຍັງບໍ່ມີ. ຄືຊາວບ້ານທັງເບິດນີ້ເພິ່ນອາບນ້ຳບາດານບໍ່ ຫຼືວ່າອາບນ້ຳໃດ? ນ້ຳໃດແລ້ວ ເຂົາເຈົ້າມີ ຜູ້ລະຄົນມີກໍອາບນ້ຳໃດເນາະ. ຜູ້ໃດບໍ່ມີກໍຜູ້ໃດນ້ຳບາດານ. ນ້ຳບາດານ. ໄປຫຍຸ້ມເອົາແລ້ວ ນ້ຳລັດໄດ້ເນາະ. ອັນນັ້ນເປັນໂຮງຮຽນໃໝ່ແມ່ນບໍ່? ໂດຍ ເປັນອະນຸບານ. ອໍ ອະນຸບານ. ກັບນັ້ນ ຫ້ອງການເດ້. ໂດຍ ໂດຍ ໂດຍ. ທາງເໜືອເຂົາເຈົ້າເຮັດຫ້ອງການ ທາງໃຕ້ນີ້ເຮັດອະນຸບານ. ໂຮງຮຽນ ອໍ ໂຮງຮຽນອະນຸບານ. ໂທ້ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ມີແຕ່ຂຶ້ນ ຢາກຊິຖາມໄຖ່ທາງນ້ອງເພິ່ນອີກເທື່ອໜຶ່ງພີ່ນ້ອງເນາະ. ເລື່ອງລາວທາງນ້ອງເພິ່ນກະ ທາງນ້າບ່າວເພິ່ນກະໄດ້ບອກມາ ຖືວ່າສຸດເຕີບຢູ່ພີ່ນ້ອງເນາະ. ເຫຼືອແຕ່ຄືມື້ນີ້ກໍຄືມີແຕ່ນ້ອງເພິ່ນນະຢູ່ຕົວຜູ້ດຽວເນາະ. ພຽງແຕ່ວ່າພໍ່ແມ່ຍາດຕິພີ່ນ້ອງເພິ່ນກະມີຄອບມີຄົວຢູ່ຄົນລະໝ່ອງລະບ່ອນພີ່ນ້ອງເນາະ. ເຈົ້າ ພີ່ນ້ອງເອີຍ ໄປໃຜໄປມັນເລີຍ ໄປໃຜໄປມັນ. ເຈົ້າ ພີ່ນ້ອງເອີຍ ພາສາພີ່ນ້ອງເນາະ ມີແຕ່ຊິໄດ້ໄປຖາມໄຖ່ທາງນ້ອງເພິ່ນນິດໜ້ອຍ ແລ້ວເຮົາກໍຊິກັບພີ່ນ້ອງເນາະ. ເພາະວ່າມື້ນີ້ກໍມີວຽກມີງານໄປຕໍ່ຢູ່ພີ່ນ້ອງເອີຍເນາະ. ກໍຊິບໍ່ໄດ້ຢູ່ດົນມື້ນີ້ພີ່ນ້ອງເອີຍເນາະ. ໂອກາດໜ້າກ່ອນໃນ ຈຶ່ງຊິໄດ້ແວະວຽນເຂົ້າມາຫາທາງນ້ອງເພິ່ນອີກພີ່ນ້ອງເອີຍເນາະ. ເຈົ້າ ພີ່ນ້ອງເອີຍ ບັນຍາກາດລົມຊ່ວຍໆເນາະອ້າຍເນາະ. ໂດຍ ລົມ. ພີ່ນ້ອງເອີຍເນາະ ທາງນ້ອງເພິ່ນກໍໄດ້ມາຮຽບຮ້ອຍແລ້ວເນາະ. ເຮັດຫຍັງສູ່ນ້າບ່າວກິນມື້ນີ້? ແກງກະປູ. ແກງກະປູ. ໂອ້ ໄດ້ລະ ໝານບໍ່ລະມື້ນີ້? ໝານບໍ່? ໝານຢູ່. ໂອ້ ເນາະ ອາກາດປ່ຽນແປງເນາະ. ໂອ້ຍ ເລີ່ມເປັນຫວັດເປັນໄອໄປແລ້ວຊ່ວງນີ້. ບໍ່ວ່າໃຜໄດ໋ໃນຊ່ວງນີ້ເນາະ. ນີ້ແຫຼະ ມັນປັບອາກາດບໍ່ທັນ. ມັນໜາວຢູ່ໃນຮ້ອນ ປັບອາກາດບໍ່ທັນ. ໄປຫາຂຸດກະປູນີ້ຕິ? ໄປກັບໃຜ? ໄປກັບນ້ອງ. ໄປກັບນ້ອງ. ໄປກັບນ້ອງ ອັນລູກທາງນ້າບ່າວນີ້ບໍ່? ຄືທາງອ້າຍນີ້ເປັນນ້ອງຂອງໃຜເກາະ? ນ້ອງຂອງພໍ່ ຫຼືວ່າຂອງແມ່ຂອງນ້ອງເພິ່ນ? ແມ່ເອື້ອຍຜູ້ນີ້ແຫຼະ ຂ້ອຍກໍຕິດແມ່ຜູ້ນີ້ແຫຼະ. ຕິດແມ່ຜູ້ນີ້. ທາງອ້າຍເປັນນ້ອງຫຼ້າບໍ່? ໂດຍ. ຜູ້ທີສາມນີ້. ຜູ້ທີສາມ. ຜູ້ທີສີ່ກໍເຮືອນຫຼັງນີ້. ອໍ ຊາຍຫຼ້າ ເຮືອນຫຼັງນີ້. ຜູ້ນີ້ຜູ້ຫຼ້າ. ໂອ້ ໂດຍ ໂດຍ ໂດຍ. ເປັນທາງນ້າບ່າວເນາະ. ພີ່ນ້ອງເນາະ ມາ ແມ່ນ້ອງ ແມ່ຫຼານລຳຄານນີ້ກໍເປັນເອື້ອຍຂ້ອຍ. ເປັນຜູ້ທີສອງ ຂ້ອຍເປັນຜູ້ທີສາມ. ຜູ້ທີໜຶ່ງກໍໄປສູ່ເມຍຢູ່ບ້ານດົງກຶມ. ໂດຍ. ອ້າຍ. ໂດຍ ໂດຍ ໂດຍ. ຜູ້ທີສອງ ຂ້ອຍເປັນຜູ້ທີສາມ ຜູ້ທີສີ່ກໍເປັນຫຼັງນີ້ ຫຼານນ້ອງຊາຍຫຼ້າ. ໄປເອົາເມຍໃໝ່. ປະລູກນີ້ບ່າວນີ້ດູແລ. ຄືລຳຄານນີ້ແຫຼະ. ໂດຍ. ໄປຢູ່ນຳນ້າບ່າວນີ້. ເປັນໃດນ້ອງ ມາບ້ານມາເມືອງເຮົາເປັນຈັ່ງໃດ? ຢາກຊິແບບກັບໄປເຮັດວຽກເຮັດງານອີກຢູ່ບໍ່? ຢາກໄປ ແຕ່ບໍ່ມີ ບໍ່ມີງານ ບໍ່ມີວຽກເຮັດ. ຍັງຊອກຫາວຽກຢູ່ບໍ່? ໂດຍ. ນີ້ແຫຼະເນາະພີ່ນ້ອງເນາະ ໄປວຽກເຮັດງານນີ້ ເປັນລູກຈ້າງເພິ່ນນີ້ ຖືກເຈົ້ານາຍດີກໍດີໄປເນາະ ຖືກເຈົ້ານາຍບໍ່ດີກໍຄືວ່າແຫຼະພີ່ນ້ອງເອີຍເນາະ. ບໍ່ຖືກໃຜ ໃຜກະເວົ້າບໍ່ໄດ້. ລາວກໍຕັ້ງໃຈຈະໃຫ້ນ້າບ່າວເຮັດໃຫ້ເຮືອນນີ້ແຫຼະ ໄປມັນບໍ່ພໍໄດ້ ກັບມາອີກ. ນີ້ພີ່ນ້ອງເນາະ ມາອັບເດດເນາະ ໄດ້ງານດີກໍໄປອີກ. ມາອັບເດດໃຫ້ພີ່ໃຫ້ນ້ອງເບິ່ງເຮືອນຊານນັ້ນເປັນຂອງທາງນ້ອງລຳຄານ ພີ່ນ້ອງເນາະ. ຄົນອີ່ຫຍັງຄືວ່າຊື່ລຳຄານວ່າຊັ້ນ ພີ່ນ້ອງເອີຍ FC ເພິ່ນກໍເລີຍເມັ້ນມາ ໂອ້ຍ ຄົນບັກງາມໆນີ້ໄປຊື່ລຳຄານວ່າຊັ້ນ. ຊື່ນ້ອງເພິ່ນແທ້ພີ່ນ້ອງເນາະ ຄືວ່າແຫຼະເນາະ. ມີຜູ້ອ້າຍນະຊື່ຫຍັງເກາະ? ຊື່ເສືອໂພນພານ. ເສືອໂພນພານ ແລ້ວກໍມາລຳຄານ ລະມຸດ ລະມຸດອີກ. ແລ້ວກໍມາລຳຄານ ເສືອໂພນພານລະມຸດ ແລ້ວກໍມາລຳຄານ. ອໍ ໂອ້ ໂອ້ ລົມເດີ. ພີ່ນ້ອງເອີຍເນາະ ມື້ນີ້ກະມາສຳພາດຖາມໄຖ່ເບິ່ງພີ່ນ້ອງເນາະ ຄອບຄົວທາງນ້ອງເພິ່ນ ພີ່ນ້ອງເອີຍເນາະ. ມື້ນັ້ນເພິ່ນກະໄດ້ ມື້ນັ້ນກະເຂົ້າມາຕອນຄ່ຳ ພີ່ນ້ອງເນາະ ບໍ່ໄດ້ສຳພາດຫຍັງຫຼາຍມາກມາຍ ວ່າເລື່ອງລາວຂອງທັງເບິດທັງມວນເຮົາກະຖາມເບິດແລ້ວເນາະ. ການໄປເປັນມາຂອງທາງນ້ອງເພິ່ນ ພີ່ນ້ອງເນາະ ເຮົາກະຖາມທາງນ້າບ່າວຕື່ມອີກໜ້ອຍໜຶ່ງ ພີ່ນ້ອງເອີຍ ມື້ກີ້ນີ້ກໍໄດ້ວ່າເປັນການເປັນມາເພິ່ນ ນ້ອງເພິ່ນເປັນຈັ່ງໃດວ່າຊັ້ນ ພີ່ນ້ອງເອີຍເນາະ. ໂຕ ເຮືອນເພິ່ນ ປ້າໂຕ ສຸດອີ່ຫຼີ ພີ່ນ້ອງເອີຍ. ຈຸດຫຼັກໆ ເຈົ້າໄປຫາງານກະນີ້ແຫຼະເນາະ ຊິມາແປງເຮືອນນີ້ແຫຼະ. ຊິເບິດຫຼາຍປານໃດເດ້ເນາະ ເບິດຫຼາຍປານໃດອ້າຍ? ຄຳວ່າແປງນີ້ເບິດຫຼາຍປານໃດນີ້? ຫຼາຍເຕີບແລ້ວ ໄປຊື້ຟາ ໄປຊື້ແລ້ວກໍຊື້ໄມ້ ເສັ້ນທາກໍຍັງບໍ່ ໄມ້ສີ່ແປດກໍຍັງບໍ່ຈຸ. ໄມ້ສີ່ແປດນີ້ກໍຢອກ ເຂົາຈ້າງເຂົາເຈົ້າກໍຕົກແລ້ວ ລ້ານປາຍຫຼື 2 ລ້ານ. ໂດຍ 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 ພີ່ນ້ອງເນາະ ມີແຕ່ຊິພາກັນໄປວຽກໄປງານຕໍ່ ພີ່ນ້ອງເນາະ. ຕອນນີ້ກໍ ເຮັດໃຫ້ມັນແໜ້ນໜາເລີຍກໍມຸງ 40 ໂຕ 50 ໂຕພຸ້ນຊິພໍ. ຄືຫຼັງຄາຍັງດີເບິດບໍ່ນ້ອງ? ຫຼັງຄາບໍ່ໄດ້ຮົ່ວບໍ່? ໂອ້ ຫາກະມຸງ ຫາກະມຸງ. ອໍ ໂດຍ ແຕ່ກ່ອນຕະກີ້ກໍເປັນຝາກະຈາດບໍ່? ແມ່ນບໍ່? ເອີ ອໍ ນ້າບ່າວມັນຢາກລົ້ມເລີຍ ນ້າບ່າວມ້າງ ເຮັດໃໝ່ ປຸກໃຫ້ໃໝ່ ຕັກຕິນລົງ ຂອງມັນສູງ. ມາແລ້ວກໍຍັງເພຄືເກົ່າບໍ່? ພີ່ນ້ອງເອີຍ ເອົາ ມີແຕ່ຊິກັບກ່ອນບັດນີ້ ພີ່ນ້ອງເອີຍເນາະ ຊິໄດ້ໄປວຽກໄປງານຕໍ່. ເຮັດໃຫ້ກໍຍັງບໍ່ແລ້ວ. ເອົາ ໃຫ້ຊັ້ນບ່າວກັບກ່ອນເດີນ້ອງເດີ. ດຽວມື້ໜ້າມື້ໃນບ່າວຊິເຂົ້າມາໃໝ່. ສູ້ໆເອົາ ດຽວຈັກໜ້ອຍກະຄືແຫຼະເນາະ ອົດທົນໄປກ່ອນ. ນອນນຳມັນທັງອັນນ້າບ່າວເພິ່ນກ່ອນເດີ ຊ່ວງນີ້ມັນໜາວ. ລ່ຳລາໄປກ່ອນ ຢູ່ດີມີແຮງເດີເນາະ. ສະບາຍດີເນາະ ສະບາຍດີ. ສະ ພີ່ນ້ອງເນາະ ສຳລັບຄລິບນີ້ທາງບ່າວສາລີກໍຊິໄດ້ຂໍຈົບຄລິບຊະກ່ອນ ພີ່ນ້ອງເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຄຳເວົ້າຄຳຈາໃດທາງບ່າວສາລີເນາະ ເວົ້າບໍ່ມ່ວນຫູເນາະ ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ສຳລັບຄລິບນີ້ລ່ຳລາພາຈາກໄປກ່ອນແລ້ວເນາະ. ແຕ່ວ່າທ່ານໃດເນາະ ຢາກຊ່ວຍຕໍ່ຊ່ອຍທາງຄອບຄົວເນາະ ນຳການສຸດໃຈເນາະ ທາງທີມງານເຮົາກະຍິນດີເນາະ ຮັບເປັນສະພານບຸນໃຫ້ເດີ ກັບທາງຜູ້ຫຼັກຜູ້ໃຫຍ່ໃຈດີເບິດທຸກທ່ານທຸກຄົນເນາະ ທີ່ຢາກຊ່ວຍຊົດຊ່ອຍ ຢ່າງໜ້ອຍເນາະ ກະໄດ້ແອ້ມຜ້າຈາດໃຫ້ນ້ອງເພິ່ນກໍຍັງດີ ພີ່ນ້ອງເອີຍເນາະ. ລ່ຳລາໄປກ່ອນເນາະ ສຳບາຍດີເດີພີ່ນ້ອງເດີເນາະ ສຳບາຍດີ.